ຫຼັງຈາກທີ່ເຮົາເບິ່ງ ETF ເນາະ ຫຼືວ່າ S&P 500 ຮຽບຮ້ອຍແລ້ວເນາະ ໂຕຄລິບທີ່ຜ່ານມາ, ບັດນີ້ເຮົາມາເບິ່ງຫຸ້ນລາຍໂຕເນາະ ຫຼືວ່າຫຸ້ນເຈັດນາງຟ້ານີ້ເນາະ ມັນມີຫຍັງແດ່, ເຮົາກໍຄວນມາສຶກສາມາເບິ່ງເນາະ ວ່າຊິເບິ່ງງົບການເງິນ ເບິ່ງວິທີເນາະ ເບິ່ງອີ່ຫຍັງຕ່າງໆ ຫຼືວ່າເບິ່ງຈັ່ງໃດເນາະ ໃຫ້ເຮົາຮູ້ເນາະ ເພື່ອເຮົາຊິໄດ້ ອະນາຄົດຕໍ່ໄປເຮົາຊິເລີ່ມຊື້ຫຸ້ນລາຍໂຕດ້ວຍຕົວເອງ. ອັນນີ້ແມ່ນນີ້ເນາະ Magnificent Seven Company ເນາະ ກໍຄືບໍລິສັດນີ້ແຫຼະ ເຈັດຍັກໃຫຍ່ໂຕນີ້ເນາະ. ອັລຟາເບັດທີ່ມີສອງອັນເນາະ Google ກໍມີຄລາສ A ແລ້ວກໍຄລາສ C ເນາະ, ຕ່າງກັນຢູ່ວ່າຄລາສ A ຫັ້ນກໍແມ່ນວ່າຜູ້ຖືຫຸ້ນມີສິດອອກສຽງ, ຄລາສ C ກໍແມ່ນຜູ້ຖືຫຸ້ນ. ສ່ວນສຳລັບອາຈານເອງລະແມ່ນຊື້ສ່ວນກັນຄືກັນເນາະ ເພາະວ່າອັລຟາເບັດນີ້ເນາະ Google ນີ້ເນາະ ອາຈານເອງກໍຊື້ນີ້ເນາະ. ເຮົາກໍສາມາດມາເບິ່ງໄດ້ເນາະ ກ່ຽວກັບລາຍລະອຽດຕ່າງໆເນາະ, ແຕ່ວ່າໂຕນີ້ມັນກໍບໍ່ອັນນັ້ນປານໃດເນາະ ບໍ່ລະອຽດປານໃດເນາະ, ມັນເບິ່ງຊາດເບິ່ງອີ່ຫຍັງຕ່າງໆນີ້ເນາະ ເດ້ ເຫັນບໍ່ ການຂຶ້ນຂອງກຣາຟຂອງຫຸ້ນເນາະ. ລາຄາດຽວນີ້ກໍແມ່ນ 315 ແຕ່ວ່າຕອນນີ້ຕະຫຼາດປິດເນາະ, ຕອນນີ້ແມ່ນຕະຫຼາດປິດຢູ່. ສຳລັບການປັນຜົນເນາະ ການປັນຜົນອີ່ຫຍັງຕ່າງໆນີ້ ມັນກະບອກຢູ່ນີ້ເນາະ dividend yield ອີ່ຫຍັງນີ້ ເຮົາກໍຕ້ອງຮູ້ເນາະ. ຕໍ່ໄປເຮົາຊິມາບອກເຖິງຄຳສັບອີ່ຫຍັງຕ່າງໆ ພວກເຫຼົ່ານີ້ເນາະ, ຄຳສັບພວກເຫຼົ່ານີ້ເນາະ ເຮົາສາມາດເບິ່ງໄດ້ເນາະ. ມີອີ່ຫຍັງນີ້ payment per year ຊີ້ເນາະ ສີ່ເທື່ອພຸ້ນເນາະ ແຕ່ວ່າ 0.83 ເນາະ ການປັນຜົນຂອງມັນໂຕນີ້ ກະເບິ່ງເອົາເນາະ ເບິ່ງຕາມກຳລັງຂອງເຮົາທີ່ສາມາດເບິ່ງໄດ້ເນາະ ໂຕນີ້ເນາະ ນີ້ເນາະ. ໂຕນີ້ແມ່ນລາຍລະອຽດຂອງທີ່ວ່າມັນຈ່າຍເນາະ ex dividend ເນາະ ມື້ທີ່ວ່າມັນຈ່າຍປັນຜົນເນາະ ໂຕນີ້. ທຸກໆບໍລິສັດ ເຖິງຊິເປັນຫຸ້ນນາງຟ້າອັນໃດກໍຕາມເນາະ ມັນກໍມີຂຶ້ນມີລົງເດ້ເນາະ ມີຂຶ້ນມີລົງ ມີຂຶ້ນມີລົງ ມີຈ່າຍປັນຜົນເດ້ ບາງເດືອນ ບາງປີນີ້ກໍບໍ່ຖືກຈ່າຍເນາະ. 2008 ໂຕນີ້ແມ່ນຊ່ວງ crisis ເນາະ ຊ່ວງວິກິດເນາະ ແລ້ວກະມາປີ 2022 ກໍແມ່ນໂຄວິດເນາະ ນີ້ມັນກໍເລີ່ມດີຂຶ້ນ ດີຂຶ້ນ. ກະມີແຕ່ໃຫ້ເຮົາສຶກສາເນາະ ແລ້ວກະເບິ່ງຫັ້ນແຫຼະ ປຶກສາເບິ່ງວ່າເຮົາມີຄວາມເປັນໄປໄດ້ບໍ່ເນາະ ວ່າເຮົາຊິຊື້ຫຸ້ນລາຍໂຕນີ້ ກຳລັງຂອງເຮົາເດ້. ຄັນວ່າເຮົາໝັ່ນເບິ່ງງົບການເງິນ ເບິ່ງອີ່ຫຍັງຕ່າງໆເນາະ ເຮົາກໍຊື້ໄດ້, ແຕ່ວ່າເຮົາມີວຽກປະຈຳ ມີຫຍັງຢູ່ເນາະ ພາລະກໍຍັງຫຼາຍຢູ່ ເຮົາບໍ່ສາມາດເອົາເວລາໄປໃສ່ກັບອັນນັ້ນໄດ້ເນາະ. ກ່ຽວກັບເລື່ອງລາຍລະອຽດນີ້ ເຮົາກໍຊື້ ETF ກໍໄດ້ເນາະ ມັນກໍເປັນການລົງທຶນຄືກັນເນາະ ແຕ່ວ່າເຖິງຜົນຕອບແທນຊິໜ້ອຍ ແຕ່ວ່າມັນກໍມີຄວາມໝັ້ນຄົງກວ່າ. ສະນັ້ນກໍໃຫ້ເຮົາເລືອກເອົາເນາະ ວ່າຊິເອົາຈັ່ງໃດ ເຮົາຮັບຄວາມສ່ຽງໄດ້ສ່ຳໃດເນາະ ເພາະວ່າໃຈຫຼັກຂອງການລົງທຶນກໍແມ່ນການກະຈາຍຄວາມສ່ຽງເນາະ ແລ້ວກໍການຮັບກັບຄວາມທີ່ບໍ່ແນ່ນອນ ກໍມີແຕ່ສອງຢ່າງເທົ່ານັ້ນ.